ສະບາຍດີພີ່ນ້ອງ ສະບາຍດີຍາມແລງ. ຈັກເນາະ ປາໂຕ ເຮີ້ຍ ສະບາຍດີພີ່ນ້ອງ ໂທ້ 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 ກິນເຂົ້າປຸ້ນນຳກັນພີ່ນ້ອງເອີຍ ປຸ້ນ ເຂົ້າປຸ້ນກັບມາຢູ່ພຸ້ນເດີ ນ້ຳຂາວພຸ້ນ. ເຮີ້ຍ ຫຼອດໄຟເຂົາ ພັງໆ ສີດຳ ຫຼອດໄຟເຂົາເຈົ້າເອງບໍ່ນະ? ແມ່ນເບິດຊອງແລ້ວບໍ່? ປ້າ ຈັກງາດເດ້ ແລ້ວແທ້ບໍ່ໄກ່ເດ້ ງາດແລ້ວ ກິນມັນເດ້ ກິນມັນ ເອງບໍ່ກິນມາ ເອງຍອມໃຫ້ເຂົາກິນກ່ອນ ແລ້ວເຂົາບໍ່ໄດ້ກິນ ມັນກໍເບິດ. ອັນນີ້ນີ້ ຂອງໃຜນະ? ຮອບແລກ ໄວ້ເພື່ອຜູ້ມາແຕ່ປາກຊ່ອງນຳເດ້. ໂມໂນເດ້ເຮີ້ຍ ໂຕໂນກິນຮຽງເມຍເລີຍ. ບໍ່ແລ້ວ ຍັງຢູ່ ເອື້ອຍຈະໄປໄວ້ ອັນເອື້ອຍຈະໄປໄວ້ໃຫ້ອັນຜູ້ມານຳຫຼັງ. ໂອ້ຍ ປ້າບອກໃຫ້ໄປເອົານຳໝໍ້ນຳບ່າວມີ ບ່າວມີ ໝໍ້ບັກໃຫຍ່. ກິນແລ້ວກະປຸ້ນນະ ໄປກິນໄປ ເຂົາເປີດນ້ຳໃສ່ໃສ່ເນາະ. ກິນທ້ອນເຮີ້ຍ ຈັ່ງທຳງານນະເຕັງນະ. ກະປິ ພິກດິບໃຫ້ຢູ່ຄັກ. ກິນໄປຈັ່ງທຳງານຫັ້ນນະ. ໄດ້ເທົ່າໃດແລ້ວດຽວນີ້ນະ? ໄດ້ແລ້ວບໍ່ 20 ບາດ? ຄຳຕາສວດ. ເຮີ້ຍ ຈ້ອຍ ລ້າງຖ້ວຍຫຼາຍນຳ ເລັບບໍ່ຫຼຸດແລ້ວບໍ່? ເລັບບໍ່ຫຼຸດແລ້ວ ລ້າງຖ້ວຍຫຼາຍນະ. ຂອງແທ້. ເຈົ້າຜູ້ຊາຍ ເຈົ້າຜູ້ຊາຍກໍບໍ່ມີຫຼຸດ. ຈົກຫຍັງມັນເຮີ້ຍ? ເຈົ້າຜູ້ຊາຍກໍບໍ່ມີຫຼຸດມັນວ່າ. ເຈົ້າປາຄໍ ໂນໄປຫຍັງນະ? ອັນນັ້ນມັນກໍໄດ້. ປຸບເມຍແຫຼະ ຢ້ານ ອີຈ້ອຍວ່າ ວ່າຊິຈົກຜູ້ຊາຍລະໄປແຫຼະ ຢ້ານມັນຈົກປາຄໍ. ບໍ່ແມ່ນສອນ. ກ້ອຍລົງກະຊາມນະເຮີ້ຍ ຊິກິນກັບປາແທັກນີ້. ຫວງໄວ້ເດ້ ທີ່ເຫຼືອນະເອົາລົງກະຊາມເດີ ຊິກິນກັບປາແທັກ. ໂອ້ຍ ໃຫຍ່ປານໃດກໍຊິເອົາລົງຊາມ. ເອົາໄປໄວ້ຄົນພອນແດ່ ແຫ້ງນົວ ແຫ້ງນົວ. ບັກໄຂ່ຫາວ່າແມ່ເຖົ້າເປັນໝູ ໄໝມັນສູ. ໂທຫຍັງຫຳ? ຮະ? ໂທຫຍັງ? ເອົາໄດ້ຫຼາຍ. ແຊບບໍ່? ແຊບບໍ່ເຮີ້ຍ? ໂອ້ ຢາກເດ້. ດຽວຖ້າອັນພໍ່ສ່ຽວໂຕອັນງັດແລ້ວກ່ອນ ເອງຊິເຂົ້າໄປງັດ. ແປັບໜຶ່ງ ຂຶ້ນມານຳແມ່ມາກິນເຂົ້າປຸ້ນນີ້. ເຈົ້າງັດແລ້ວ ຂ້ອຍຊິເຂົ້າໄປງັດຫວາ. ປ້າຢູ່ຫັ້ນບໍ່? ພໍບໍ່ຈານໜຶ່ງ? ເອີ ດຽວຊິເອົາເຂົ້າປຸ້ນລົງສູ່ປ້າກິນ. ເອົາປ້າເອົາລົງໄວ້. ໃສ ເອົາລົງໃຫ້ບໍ່ໄດ້ ເວົ້າອອກໄປຈັ່ງຊີ້. ຈັກໜ້ອຍ ຈັກໜ້ອຍ ມັນຍັງສົດເຂົ້າປຸ້ນຢູ່. ເອົາລົງໄປຈານດຽວນີ້. ແຊບຢູ່. ຢາກເດ້ເອີຍ ກິນອ່າງຢູ່. ມີໜັງ ໜັງຫໍ່ ກໍຫໍ່ ກໍຫໍ່ໄດ້ເຮີ້ຍ. ເຮົາເຮັດກິນໝໍ້ດຽວໜ້ອຍໆໜຶ່ງໄດ໋. ໂອ້ ແລ້ວເຮັດໃໝ່. ເອີ ມື້ອື່ນເຊົ້າລາວຊິເອົາລົງຂະໜົມໃໝ່. ງັດລະລາຍເລີຍເຮີ້ຍ ໃຫ້ມັນເບິດໄວແດ່. ກິນເດີ ບໍ່ໄດ້ກິນໄດ້ກິນ. ນ້ອງມິນເດ້ເລີຍ ນ້ອງມິນນະ ນ້ອງມິນໄປໃສ? ນ້ອງມິນກິນເຂົ້າປຸ້ນແລ້ວ ໄປເອີ້ນນ້ອງແດ່ໄວ້. ລົດ 10 ລໍ້ຊີວິດນີ້ນະ. ແຊບແຮງພີ່ນ້ອງ. ສຽງຄົນນ້ອຍມາແຕ່ໃສຫວາ? ລົດຂາຍໝາກໂມ ເມືອແລ້ວ ຍັງບໍ່ ຮະ? ນີ້ບໍ່ເພິ່ນ ເຂົ້າ ເຂົ້າວ່າໝ່ອງເກົ່າ. ຕີນໄກ່ຄາຄໍ. ຫຼອດໄຟໂຕຂ້ອຍໃຫ້ເຈົ້າອັນນັ້ນເດ້ເຮີ້ຍ ເອົາອອກມາສຽບນະ ໂຕຂ້ອຍໃຫ້ເຈົ້າຮຸບນັ້ນ ໃນແຈນັ້ນ. ນີ້ກໍໄດ້ຄືກັນ ນ້ຳເຢັນມີ ແຕ່ບໍ່ມີນ້ຳເຢັນ ໂອ້ ທີມແມ່ຄົວພີ່ນ້ອງເອີຍ. ແຕ່ວ່າບໍ່ມີ ບໍ່ມີອ່ະ ບໍ່ໄດ້. ເບິ່ງພີ່ນ້ອງ ພາມາເບິ່ງທາງນີ້ ເພິ່ນກິນເຂົ້າປຸ້ນ ຫາກະແລ້ວພີ່ນ້ອງນະ. ເປັນໃດແມ່ຕາ ແຊບຢູ່ບໍ່ເດ? ສະບາຍດີ ສະບາຍດີ. ຈຸດຈານເຫຼືອມເນາະ ໃຜກໍໄດ້ເນາະ. ໂອ້ຍ ແຊບຂະໜາດພີ່ນ້ອງເອີຍ. ແຊບແຮງ. ບໍ່ໄດ້ຫິວເຂົ້າດອກຫວາ? ບໍ່ໄດ້ຫິວດອກ ແຕ່ວ່າເຂົ້າປຸ້ນແຊບຊື່ໆ. ຂະໜາດວ່າມານັ່ງລີ້ຊອຍປີກໍຍັງເຫັນ. ເອີ ເຂົ້າປຸ້ນມັນແຊບ ເຂົ້າປຸ້ນແຊບ ເຂົ້າປຸ້ນແຊບວ່າຊັ້ນພີ່ນ້ອງເອີຍ. ເຫຍື່ອເບິດບໍ່? ຊອຍບໍ່? ເຫຍື່ອຊອຍບໍ່? ເອົາເຂົ້າເອົາຊາມາກິນກໍໄດ້. ພາກັນກິນເຂົ້າປຸ້ນພີ່ນ້ອງເອີຍ ທາງນີ້ກໍໄດ້ ແຊບໆນຳກັນ. ແລ້ວເຈ້ກິນເຂົ້າປຸ້ນ ນັ້ນ ຊີມເດ້ພີ່ນ້ອງເອີຍ ນີ້ບໍ່ທັນໄດ້ວ່າກິນເດ້ນີ້ ເຈ້ຊຸບປານີຫວາ. ປາຊາຍ ເພິ່ນເດ້ ປາຊາຍກໍຊິງັດຄືກັນພີ່ນ້ອງເອີຍ. ໄປເນາະ ຊິມາກະສອບຄຳໜຶ່ງໄປໃຫ້ຜົວຊ້ຳ. ເອີ ເຮັດໄວ້ວ່າຊິເອົາໄວ້ໃຫ້ເຂົາກິນມື້ແລງ ຍັງບໍ່ທັນຮອດມື້ແລງກໍເບິດແລ້ວ. ພີ່ນ້ອງເອີຍ ແຂກບໍ່ທັນມາ ມີແຕ່ຊຸມໃນຄົວກິນເບິດ. ເອີ ມາພີ່ນ້ອງມາພີ່. ຍັງກະເບິດ ຍັງກະເບິດພີ່ນ້ອງເອີຍ. ເປັນຫຍັງສາຍາແບບຄຳໂບລານເພິ່ນວ່າ ຂີ້ຊ້າງບໍ່ເຫຼືອຂີ້ເສືອບໍ່ອີ່ມ. ແມ່ນ ແລ້ວກະອີກຢ່າງກໍຄືຄຳວ່າເຮັດກິນຫັ້ນນະ. ແມ່ນ ເຮັດກິນ ທັງເຮັດທັງກິນ ຄັນບໍ່ກິນລະເຫຼືອຖິ້ມ. ແມ່ນ ບໍ່ແມ່ນເຮົາວ່າມັນແຊບມັນລະເບິດ. ໂອ້ ລົດຊິ່ງໄປທາງໜ້າເບາະ ຮະ? ດັງຈະເປັນຫຍັງ? ນີ້ ໂອ້ຍ ຕະກີ້ເປັນຕຸ່ມ ຊິເວົ້າບໍ່? ເປັນບາດ ໄຂ້ ໄຂ້ແລ້ວ ແລ້ວມັນອອກຕຸ່ມບາດນີ້. ເປັນສະດວງນະ. ແມ່ນ ຢາກກິນບໍ່ ຫຼືຢາທາ? ໂອ້ ອັນນັ້ນທາໄດ້ ແຕ່ວ່າບໍ່ໃຫ້ປາດ. ປາດໃສ່ເທື່ອດຽວສອງເທື່ອຍຸບ ເຊົາເລີຍ ເປັນຄືກັນ. ເຮົານະ ຄັນໄຂ້ເທື່ອໃດນັ້ນ ຄັນບໍ່ເປັນຢູ່ນີ້ກໍເປັນຢູ່ອັນແຖວນີ້. ແມ່ນ ແຖວປາກນີ້ ມີໂລດ. ເອີ ບໍ່ໄດ້ເປັນຈັກເທື່ອ. ໂອ້ຍ ສາທຸແຫຼະ. ໂອ້ ລືມໝົດຖົ່ວງອກ. ຢູ່ໃສເອີຍ ໃສເອີຍ ມາລະສົດ ມາເອົາຖົ່ວງອກ. ໂອ້ຍ ເຈ້ຊຸບປານີກໍຊິໄປເຕີມຖົ່ວງອກກັບພີ່ນ້ອງເອີຍ. ເອີ ກິນລົງນຳຫຼັງໜ້ອຍເນາະ. ກິນລົງນຳຫຼັງ. ເພິ່ນກໍເຫຼືອມມາບຄືກັນພີ່ນ້ອງເອີຍ ອ້າຍເພິ່ນກໍໄດ້ຊິມ. ໂອ້ຍ ເຈ້ໄດ້ຖ້າກິນແລ້ວ ແລ້ວແຫຼະ. ເອີຍ ພີ່ນ້ອງເອີຍ ເນາະ ກິນນຳຫຼັງກໍໄດ້ເນາະ. ບໍ່ຕີກັນດອກເນາະ ກິນກ່ອນກິນຫຼັງກໍໄດ້. ເຈ້ບໍ່ໄດ້ເມືອດອກວ່າມື້ແລງ ເມືອ ມື້ອື່ນມາແຕ່ເດິກເດີ. ມາຊ່ອຍກັນເສີບອາຫານແຂກໄດ໋. ເອີ ແຈ້ງໄດ້ ຖືເຄື່ອງມານຳເດີ ຖືເສື້ອຜ້າມານຳໄດ໋ ຈ້າ. ຮະ ຮະ ຄັນບໍ່ຢາກຂີ່ລົດອັນຈັກ ຢາກໄດ້ເກົ້າອີ້ ຢາກຂີ່ນຳເຮົາກໍໄດ້. ເອີ ເຂົ້າປຸ້ນ ເອີ ພຸ້ນ ລອຍໄປກິນນຳແມ່ມັງອອນພຸ້ນ ຢູ່ເຕັນພຸ້ນ ໃຫ້ມາເອົາ. ເອົາ ມາເອົາຢູ່ໃສບາດນີ້? ບໍ່ໄດ້ເມືອ ເມືອໃສ່ບາດແລ້ວຈັ່ງເມືອ. ແມ່ນແຫຼະ ເຮົາກໍໄດ້. ດຽວເອົານຳສາວເອື້ອຍນັ້ນລະ. ລາວຢາກໄດ້ນ້ຳ ມັນບໍ່ໄດ້ຢາກໄດ້ຕອນ. ບໍ່ຫຼາຍ ເຈົ້າຊິເອົານ້ຳຫຼືຊິເອົາຕອນ? ໃສ່ນ້ຳເລີຍ. ສາຍ ເຮັດຈັ່ງໃດບາດນີ້? ໄປເອົາຈານແມ່ລູກ ໄປ ນ້ອງນ້ຳກັບນ້ອງມິນ ໄປເອົາຈານມາລູກ. ເດ ເອົາຈານຢູ່ໄວ້ ເດ ນຳປາດຳນະ ໃຫ້ປາດຳເອົາໃຫ້ໄວ້. ເອົາຄົນລະຈານໂລດ. ເອີ ເອົາຈານມາລູກ ເອົາຈານມາ. ເອີ ເບິດໝໍ້ໜຶ່ງແລ້ວລຸງກີນ້ອຍວ່າ ພີ່ນ້ອງເອີຍ. ແຊບໆ ພີ່ນ້ອງເອີຍ. ມັນຮ້ອນ ຍົກສົດຄັກ ໆ ນ້ຳມັນຍັງຮ້ອນຢູ່ເນາະ. ນ້ຳຍັງຮ້ອນ ຂະໜາດຮ້ອນຍັງບໍ່ໄດ້ ແມ່ນ ຮ້ອນກໍໝົດ. ຫາກວ່າພື້ນເຮົາກະປຸ້ນ ຄັນມັນເຢັນພຸ້ນແຫຼະ ມັນຈັ່ງແຊບເນາະ. ບໍ່ເພິ່ນ ມັນຈັ່ງແບບວ່າກ່ອມໆຫັ້ນນະ. ມັນຍັງຮ້ອນ ເຄື່ອງປຸງມັນຍັງແລ່ນລອຍຢູ່ ມັນຍັງບໍ່ລົງໂຕ. ໜູນ້ອຍກໍຢາກກິນເຂົ້າປຸ້ນພີ່ນ້ອງເອີຍ ລູກສາວຂ້ອຍ. ສະໄລເດີກຳລັງຊິເປົ່ານີ້. ກຳລັງຂຶ້ນ. ຄັນມັນແອກຢ່າລວກຫຼາຍ ມັນສຸກໄວ. ກໍຊິຍຳພີ່ນ້ອງນີ້ ລວກຫຼາຍແລ້ວມັນຄົນຍາກ. ເອົາລົງເທື່ອລະ ໄດ້ແລ້ວບໍ່? ຂ້ອຍບໍ່ເອົາຫຼາຍ ໜູນ້ອຍວ່າ. ກິນເຂົ້າປຸ້ນແລ້ວຫຼາຍ ເອື້ອຍນ້ອງໂຕໂນ່ກິນແລ້ວເນາະ. ສະບາຍດີ. ນີ້ຊິໄປຕໍ່ໄຟຕໍ່ພີ່ນ້ອງເອີຍເນາະ. ສະບາຍດີປ້າ. ເອື້ອຍວ່າຢາກເມືອແລ້ວ ແລ້ວມັນມີແຕ່ເຮັດອັນນີ້ຄືກັນກິນ ແລ້ວກໍຢາຫັ້ນນະ. ໂດຍ ໂດຍ ໂດຍ. ລົງເມືອນອນ ຊິນອນແຕ່ວ່າແລງຈັກພັກ ຕີ 1 ຊິຂຶ້ນມາ. ໂດຍ ໂດຍ ປ້າ ໂດຍ ໂດຍ. ເພາະວຽກຍັງຍາວພີ່ນ້ອງເນາະ ຕ້ອງປ່ຽນກັນໄປປ່ຽນກັນຢູ່. ຜູ້ເມືອພັກຜ່ອນຖ້າກະເມືອ ຜູ້ເຮັດວຽກຖ້າກະເຮັດພີ່ນ້ອງເອີຍ. ແຕ່ເຮົາຜູ້ເຈົ້າພາບນີ້ໜີບໍ່ໄດ້ພີ່ນ້ອງເອີຍ ບໍ່ໄດ້ນອນແນ່ນອນມື້ແລງນີ້. ຫາແນວມາອັນກະຕຸ້ນເດີ ຫາແນວມາກະຕຸ້ນເດີ. ເຮົາຊິກິນກາເຟ. ຫາກາຟອກກາເຟມາກິນ. ເບິດເຊີຍເນາະ ສາວຈ່ອຍ. ເພື່ອນ ມື້ແລງນີ້ຊິນອນເທິງຫຼືຊິນອນລຸ່ມ? ຖ້າເບິ່ງສາມາດໄປເດັດເທື່ອ. ໂອ້ ເທື່ອມາຫານັກສະມັດມາໃໝ່. ຄັນວ່າຊິເມືອນອນແຕ່ຫົວແລງນະ ຕີ 1 ລະມາໄດ໋. ນອນລືມຕື່ນໄດ໋. ຢ່ານອນລືມຕື່ນໄດ໋. ຄັນເຫັນ ບໍ່ເຫັນມາລະ ຊິໄປເຄາະໜ້າຫ້ອງໂລດໄດ໋. ບໍ່ຍາກ ມາຊ່ອຍກັນໄດ໋. ມາອາບນ້ຳ ເມື່ອຊິອາບນ້ຳແລ້ວກໍມາໃໝ່. ໄປດີ ເມື່ອອາບນ້ຳໝູ່ກັນຍັງເຫື່ອແຕ່ວ່າ ມັນຢາກເກີນນະຍ່າເຈົ້ານະ ສາວມວຍເອີຍ. ມັນຢາກເກີນ ກອດບໍ່ຫຸ້ມ. ມື້ມັນໄປຕັ້ງແຕ່ເຊົ້າເດີ ກອດເຮົາບໍ່ຫຸ້ມ. ມື້ນັ້ນ ໃຫ້ມາສວຍ ໄວ້ ໂອ້ ລູກສາວເຈົ້າມາແລ້ວພໍ່. ບ່ວງໄດ້ລູກ ໄດ້ຢູ່ ຄັນບໍ່ໄດ້ແລ້ວມາເອົາພີ້. ພີ້ມານັ່ງຂ້າງສາວຈ່ອຍນັ້ນກໍໄດ້ນີ້. ໂອ້ ຈົນມຸມເບິດເສື້ອລູກຂ້ອຍ. ໃສ່ເກີບເດ້ ພາກັນຖິ້ມໃສ່ເກີບນະ. ໂອ້ຍ ເສດເຫື່ອ ຈານບັກໃຫຍ່ ກັບພົ້ນຈັບດຽວ. ໂອເຄພີ່ນ້ອງເນາະ ເອົາໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຕໍ່ໄຟໃສ່ບໍ່ໄຂ່ກ່ອນ. ຂອບຄຸນຫຼາຍໆ ພີ່ນ້ອງສູ່ຜູ້ສູ່ຄົນ ຂອບຄຸນທຸກກຳລັງໃຈ ຂອບຄຸນທຸກຄອມເມັນພີ່ນ້ອງເນາະ. ພໍ້ກັນຄລິບໜ້າເດີ ຊິຕໍ່ຟືນຕໍ່ໄຟກ່ອນພີ່ນ້ອງເອີຍເນາະ ມັນຊິຄ່ຳແລ້ວ. ສຳລັບຄລິບນີ້ ສະບາຍດີ.